ຽບ ບັດນີ້ເອົາມາ ເຢັນໃຫ້ແມ່ບັດນີ້ ໄປແລ້ວແມ່ຊອກເງິນມາຢູ່ເບິ່ງເນາະ ໄປຊອກເງິນມາ ມີບໍ່ 50 ແມ່ 50 ມັນກິນ ເປັນປີໃໝ່ຟ້າໃໝ່ ໄດ້ມາອວຍພອນພໍ່ກັບແມ່ໃຫ້ສຸຂະພາບແຂງແຮງ ແລ້ວກະມາສົມບັດສົມມາພໍ່ແມ່ ສິ່ງໃດເວົ້າບໍ່ຖືກບໍ່ຕ້ອງ ທາງການກະທຳວາຈາອັນໃດກະດີ ໃຫ້ພໍ່ແມ່ອະໂຫສິກຳໃຫ້ເດີ ເດີ. ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລົງຊານ. ໂອ້ຍ ອັນເປີດຮ້ານທຸກມື້ສົງການກະເປີດເດີ ແຕ່ວ່າບໍ່ທັນຖ່າຍຄລິບເລີຍເນາະທຸກຄົນ ເພາະວ່າມີອໍເດີແບບໃຫ້ຈັດສົ່ງຫັ້ນນະ ຫຼາຍໆເລີຍ. ຕິກມີແຕ່ທັງກຽມເຄື່ອງ ທັງຕຳ ແລ້ວກະຈັດສົ່ງຫັ້ນ ບາງທີໃຫ້ອີ່ແມ່ໄປ ບາງທີໃຫ້ນ້ອງສາວໄປເນາະ ບາງທີຕິກກະໄປຊີ້ນະ ແລ້ວແມ່ນອັນບໍ່ທັນຖ່າຍຮອດຄລິບ. ລະມື້ນີ້ຫັ້ນນະ ອັນນີ້ແມ່ນຕຳທະເລເດີ ນີ້ຕຳໃຫ້ລູກຄ້າຄືກັນເນາະ. ມື້ນີ້ຫັ້ນນະ ມີໃຜເປັນຜູ້ມາ ທຸກຄົນຮູ້ບໍ່? ມື້ນີ້ມີຄົນສົ່ງ ມີອັນລາຍເດີພິເສດມາສົ່ງໃຫ້ ເປັນໃຜມາເບິ່ງເດີ. ນີ້ ລາຍເດີພິເສດເຮົາ ເອົ້າ ຈ້າງມື້ລະ 200,000. ໂອ້ ຟຣີຕິ ຟຣີ ຟຣີ ໄມ່ຄິດຕັງ ໄມ່ຄິດຕັງ ມາຈ້າງມາແຕ່ຫຼວງພະບາງ ແຕ່ວ່າຟຣີ. ບໍ່ໄດ້ຄ່າລົດກັບຊັ້ນເນາະ. ຄ່າລົດໄຟກໍຂຶ້ນ ຄ່າລົດໂດຍສານກໍຂຶ້ນເນາະ. ຄ່າລົດໂດຍສານນີ້ເທົ່າໃດລະວະ? ຈາກ 150,000 250,000 ຈາກ 150,000 ມາເປັນ 250,000 ທຸກຄົນ. ແລ້ວປີ້ລົດໄຟນີ້ຈາກ 330,000 ມາເປັນເທົ່າໃດເກາະ? ຄືເກົ່າ ຄືເກົ່າ ເຂົາປັບລົງຄືເກົ່າແລ້ວ. ອ້າວ ຈອງໃຫ້ອ້າຍຄືວ່າຂຶ້ນກວ່າ ເຂົາຈະປັບມາ 393,000. ເອີ ນັ້ນລາຄາ ປີ້ປົກກະຕິສ່ຳເກົ່າ ກໍປີ້ປົກກະຕິຫັ້ນແຫຼະ. ບໍ່ຮູ້ ຂ້ອຍ ອັນຈອງນຳໃນໜ້າເດ້ເນາະ. ຈອງນຳໃນໜ້າມັນຈະແພງ ແລ້ວກໍຄ່າຈອງຫັ້ນອັນ 50,000 ອີກກໍ. ອີແມ່ເຮັດກ້ອຍປາມື້ເຊົ້ານີ້ເດ້. ອໍ ເອົາມາເຮີຢູ່ພີ້ອີກ. ບໍ່ ແຕ່ບໍ່ມັກດິບແລ້ວກໍຂົ້ວນີ້. ອັນນີ້ມັນກ້ອຍປາດິບ ກິນຫວາ? ກິນເດີ ກິນໄດ້. ເພິ່ນ ອີແມ່ເຮັດກ້ອຍປາມື້ເຊົ້ານີ້ ບໍ່ທັນວ່າມາກິນ ແຕ່ວ່າລາວບໍ່ທັນມາ. ເອົາໄປເຮັດໃຫ້ກິນຕິ ເຂົ້າຊອຍ ກິນແລ້ວ ກິນແລ້ວ ອ່ະ ຊິມ. ເອີ ດຽວອັນ ກິນດິບຫຼືບໍ່ກິນສຸກດອກ. ເປັນແນວໃດ? ອ້າວ ແຊບບໍ່? ໂອເຄ ດຽວອັນຍວກຕຳໃຫ້ເຂົາເຈົ້າກ່ອນ. ອັນນີ້ແມ່ນຕຳທະເລທຸກຄົນ ກິນແລ້ວ ດຽວລູກຄ້າຈະຖ້າດົນ. ອັນນີ້ກໍເປັນພວກອັນສາວກູຈີ ມານັ່ງກິນຕຳ ເຂົາເຈົ້າເມົາຄ້າງ ແກ້ເມົາຄ້າງເດ້. ເອົາຫຍັງ? ອັນເລັກ ເລັກເກາະເດ້ ເລັກໄຂ່ຫວາ? ກຳລັງ ຢູ່ໃສລະວະ? ຢູ່ແຖວນີ້ແຫຼະ. ໂອ້ຍ ລູກຄ້າມາເອົາແລ້ວທຸກຄົນ. ດຽວຍວກ. ສະບາຍດີ ສະບາຍດີອີກມື້ເດີທຸກຄົນເດີ. ອັນນີ້ເປັນມື້ວັນທີ ມື້ສົງການມື້ສຸດທ້າຍເນາະ ວັນທີ 16 ແລ້ວ. ມື້ນີ້ຕິກກໍໄດ້ປິດຮ້ານ. ເມື່ອວານນີ້ໄດ້ຖ່າຍໜ້ອຍໜຶ່ງ ຖ່າຍໜ້ອຍໜຶ່ງ ແບບມີອໍເດີ ອັນຕຳສົ່ງຕະຫຼອດຫັ້ນນະ ກໍເລີຍວ່າບໍ່ໄດ້ຖ່າຍ. ແລ້ວກໍມີໝູ່ອັນມານັ່ງກິນຢູ່ອັນຮ້ານຫັ້ນແດ່ເນາະ ນີ້ສຽງເພງມັນຟົດຫັ້ນນະ ມັນຖ່າຍຄລິບບໍ່ໄດ້ ກໍເລີຍວ່າ ເອີ ບໍ່ໄດ້ຖ່າຍ ບໍ່ທັນຖ່າຍຊິຊະ. ແລ້ວກໍໄປເຮັດນັ້ນເຮັດນີ້ແຫຼະ. ມື້ນີ້ຫັ້ນຈະມາສຸມມາແມ່ເຖົ້າ ສຸມມາເອັມ ມາສຸມມາແມ່ເຖົ້າ ແລ້ວກໍອີ່ພໍ່ອີ່ແມ່ ແລ້ວກໍຈຶ່ງໄປອັນສຸມມາອັນແມ່ຈັນກັບພໍ່ຈ້ອຍເນາະ. ເອີ ອູ່ເພິ່ນຖ້າຢູ່ພຸ້ນແຫຼະ ແຕ່ວ່າມາສຸມມາຢູ່ອັນ ມື້ນີ້ມາສຸມມາຢູ່ເຮືອນນ້ອງກິນແກ້ວ. ໄດ້ ມີປະທານ ປະທານສັນຍາ ປະທານລູ່ ປະທານລູ່ ຫຼື ປະທານລື ລືສຸດເລີຍ. ອັນປະທານໄດ້ມາສຸມມາອີ່ພໍ່ອີ່ແມ່ ກໍເປັນປີແລກຂອງເຮົາເລີຍເນາະ. ແລ້ວກໍຈຶ່ງໄປສຸມມາແມ່ຈັນ ເອີ ອູ່ກໍເຈົ້າຖ້າຢູ່ທີ່ໄກໂຕຍລະ ເຮັດໂມງໃກ້ກັນເດ້ ໂມງດຽວກັນ. ເອີຍ ໄດ້ໄປສຸມມາແລ້ວ ແມ່ຕູ້ສີເຫລອ? ສຸມມາແມ່ຕູ້ສີ. ເອົ້າ ກໍຈະໄປສຸມມາຢູ່ຫັ້ນດີກວ່າ. ສຸມມາເລີຍ ເອີ ສຸມມາ ສຸມມາແມ່ຕູ້ອີກແລ້ວ. ໄປອັນສຸມມາແມ່ຈັນຫັ້ນ ພໍ່ຈ້ອຍຢູ່ເຮືອນ ຢູ່ເຮືອນລາວຫັ້ນ ຢູ່ເຮືອນອູ່ຫັ້ນ. ແລ້ວສຸມມາແມ່ຕູ້ສີ ແລ້ວແມ່ນຢູ່ອັນ ຢູ່ເຮືອນນ້ອງກິກເນາະ. ແຕ່ວ່າອັນນີ້ເຮົາມາສຸມມາແມ່ເຖົ້າເນາະ ມາສຸມມາເອັມຢູ່ເຮືອນນ້ອງກິກແກ້ວ ກໍເລີຍຊິມາສຸມມາ ອີ່ພໍ່ອີ່ແມ່ກໍຢູ່ນີ້ເລີຍ ພ້ອມກັນນີ້ເລີຍເນາະ ບໍ່ໄດ້ໄປຫຼາຍບ່ອນ. ແຕ່ລະປີກໍເຮັດແບບນີ້ ແຕ່ລະປີກໍສົມມາຢູ່ພີ້ ຢູ່ເຮືອນນ້ອງປິນແກ້ວນີ້. ຕອນນີ້ກຳລັງຫ້າງຫາກະກຽມໄປເບິ່ງ ອັນ ຈະມີນ້ຳ ຄັນສຸມມາແລ້ວ ແລ້ວກໍຊິພາກັນອອກໄປສົງພະຕໍ່ ສົງພະຢູ່ວັດ ວັດບ້ານອັນ ພອນວັດກັບໂຄດມ່ວງ. ອັນນີ້ກໍຄືນ້ຳສຸມມາ ເອີ້ນວ່ານ້ຳສຸມມາເນາະ. ນ້ຳສຸມມາກໍຄືວ່າຂໍຂະມາລາໂທດທີ່ລູກຫຼານໄດ້ເຮັດອີ່ຫຍັງຜິດພາດໄປເນາະ ຢາກໃຫ້ພໍ່ແມ່ອະໂຫສິກຳໃຫ້ອີ່ຫຍັງປະມານນີ້ແຫຼະ. ແຕ່ລະປີມີພໍ່ເຖົ້າ ປີນີ້ບໍ່ມີ ສຸມມາເອັມຜູ້ດຽວ. ເຮີ້ຍ ເອີ ຊິຖາມແມ່ນເຟີອີກລະ. ງາມບໍ່ເອັມ? ງາມບໍ່? ໂອ້ ເຂີນອີກ ຂີ້ເຂີນອີກ. ງາມບໍ່ເອັມ? ເອີ ແມ່ນຫຼືເປົ່າ? ໂອ້ ຊິງາມເສີຍ ວ່າຕອນນັ້ນລະງາມແທ້ ຊະວ່າ. ຕອນນີ້ກຳລັງກຽມ ກຽມເງິນເດ້ ອັນອື່ນນະກຽມແລ້ວໝົດລະ ແລ້ວແຕ່ກຽມເງິນ ອັນ ສຸມມາ ມີທຽນຂັນຫ້າ ດອກໄມ້ທຽນເນາະ ເອີ້ນວ່າຂັນຫ້າ ແລ້ວກະລູກຫຼານຜູ້ໃດຊິສຸມມາພໍ່ແມ່ໃຫ້ເທົ່າໃດກໍໄດ້ເນາະ ແລ້ວແຕ່ກຳລັງຊັບຕົວເອງ. ອັນນີ້ກໍຂັນສຸມມາແບບງ່າຍໆເລີຍ ມີດອກໄມ້ຫ້າຄູ່ ແລ້ວກະທຽນຫ້າຄູ່. ນີ້ສຸມມາໄປເລີຍນີ້ ສຸມມາໃຫ້ແມ່ຕູ້ ສຸມມາໃຫ້ແມ່. ເອົາ ບໍ່ເຄີຍສຸມມາເທື່ອຫວາ? ປ້າ ບໍ່ເຄີຍສຸມມາພໍ່ແມ່ອີກ. ສຸມມາໃຫ້ຫຍັງ? ປ້າ ບໍ່ເຄີຍສຸມມາຈັກເທື່ອ. ເອົາເງິນໄປໃຫ້ຈົບ. ມັນກໍຕາມນີ້ຕາມຂອງເນາະ. ອັນນີ້ຂອງເອັມຕິ? ອັນນີ້ສຸມມາເອັມຫວາ? ເອີ ເຊີນນຳດຽວໝົດເລີຍຫັ້ນນະ. ອັນນີ້ສຸມມາເອັມ ຂອງເອັມ. ມາ ເອົາ ມາເຊີນນຳດຽວແລ້ວກໍຍົກ ເຊີນດຽວຍົກກັນຫັ້ນ. ເຊີນ ເອົາຄົນລະແສນ. ຫຼືແບ່ງໃສ່ກໍໃສ່ຫຼາຍເອົາໄວ້. ແມ່ນເດ້ ເຮັດເທົ່າບັດໃຫ້ຈັກເຮັດໃຫ້ແມ່ກໍບັດໜຶ່ງ ຈັ່ງຄັນຍົກດຽວອີກ ແມ່ເຖົ້າຈັ່ງຍົກແມ່. ສຸມມາແມ່ເຖົ້າກ່ອນລະ ສຸມມາອີກ. ເອີ ກໍເຮັດຢູ່ນີ້ໝົດ. ເອີ ພ້ອມກັນ. ເຮັດຢູ່ຈັ່ງນັ້ນກໍໄດ້ນະ. ບັງກ້ອງມັນ ຍົກເວົ້າ ເອີ ປີໃໝ່ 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 ໄດ້ຂັນຫ້າມາສຸມມາເອັມເດີ ຢູ່ດີມີແຮງ ແມ່ເປັນຜູ້ໃສ່ລູກຫຼານ ໄປທຳໄມນະ. ຊົງມືກ່ອນ ມືເອັມ ມືກ່ອນ. ເອົາຕີນໃສ່ເລີຍ. ມືກ່ອນ ເອີ ມືກໍໄດ້. ອີ່ພໍ່ອີ່ແມ່ມາຕາມມາຈ້ະ. ມາແຕ່ຈ້າງຍັງບໍ່ໄດ້ວຽກນະ. ບໍ່ທັນ ເອີ ບໍ່ທັນໄດ້ແປງລົດ ເຮັດວຽກຢູ່. ນັ່ງຮຽນເລີຍ ປີນີ້ໄທ ດຽວວຽກກັນ. ພີ່ກໍຖ່າຍໄດ້ພໍຢູ່ຫວາ? ຄືວ່າ ເອີ ມາອີກປີໜຶ່ງ ມາອີກສຸດທ້າຍ ອີກປີແມ່ຖ່າຍຮູບມາພີ້. ເອົາ ຄືບໍ່ຖ່າຍມື້ນີ້ນະ? ຖ່າຍມາຖ່າຍຕຸ້ຍເດ້. ຖ່າຍຄັກໆ ເປັນ 400 ລ້ານເດ້. ຕື່ນນອນ ຍັງບໍ່ຫ້າວ ເອົາຕົວເກົ່າ. ເອົາແມ່ ມາປີ້ນເອັດບາດນີ້ ທີ່ເຈົ້າບາດນີ້ ທີ່ເຈົ້າ. ແລ້ວເອົາບາດນີ້ ເອົາເອັດນີ້ແລ້ວ ແລ້ວກໍຍັງຈະໄປແຕ່ງນີ້. ປິ່ນ ເຈົ້າມືເກົ່າ. ເບົານະແມ່ປິ່ນ. ແມ່ ຮຸກມືເອັມແນ່. ເອີ ໄຫວເນາະ. ເຈັບແຂນເຈັບຂາ ບໍ່ມີຜູ້ໜຶ່ງແລ້ວໄປຕິກເວົ້າເລີຍ. ເອີ ນັ້ນນະ ເອົາແປດ ນີ້ກໍແມ່ນສົມມາແມ່ເຖົ້າເນາະ ກໍຄືແບບໄດ້ສົ່ງ ເຂົາເອີ້ນວ່າພະໃນບ້ານ ກໍຄືພໍ່ແມ່ເນາະ. ສົ່ງພະໃນບ້ານແລ້ວ ຈຶ່ງໄດ້ໄປສົ່ງພະຢູ່ວັດ. ເອົາເງິນເອັມອອກ. ເອີ ເອົາຕົວ ສົ່ງເລີຍ ສົ່ງຢູ່ເຕີຖົງ ເປັນຖົງ ຕຸ້ຍ. ເອົາ ອັນນີ້ຂອງກະສິ ຕຸ້ຍເຊື້ອ 200,000 ເດີ ປັນກັນເດ້ 200,000 200,000 ປີດຽວ ໂອ້ ອັນນີ້ແມ່ນອັນ ເອີ ວຽງເພິ່ນສົມມາອີພໍ່ອີແມ່. ເອົາພ້ອມກັນເລີຍແມ່ ເຮັດພ້ອມດຽວເລີຍນະ ເຮັດພ້ອມດຽວເລີຍ ພ້ອມດຽວກັນ ພ້ອມດຽວກັນເລີຍນະ ເສີມກັນ ນົມກັນ ແລ້ວກໍເລີຍ ເຈົ້າກໍນັ່ງພຸ້ນແມ່ ເຈົ້າກໍໄດ້ນັ່ງນຳເອັມພຸ້ນ. ຄິດວ່າຊິເຮັດອັນຄົນລະອັນ. ນັ່ງຫັ້ນແມ່. ເອັມ ເອົານີ້ໄປນະ. ເອີ ນັ່ງນີ້ກໍໄດ້. ໃສ່ເທົ່າໃດ? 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 ເອົານັ່ງເທິງເລີຍເອັມ ນັ່ງນີ້ກໍໄດ້. ເອີ ບໍ່ໄດ້ຈັ່ງໄທ. ເອົາ ບໍ່ໄດ້ເບິ່ງຊ້ຳ. ເອີ 12 ລູກເຂີຍກໍເສື້ອລາຍແສບເນາະ ລູກເຂີຍ. ເທົ່າໃດ? ແສນ. ຮະ? ແສນດຽວ. 500,000 ແລ້ວຫວາ? ເອີ ບັດນັ້ນຈຶ່ງໄປອັນ ເອົາໄປໃຫ້ອັນນັ້ນ. ເອີ ໄວ້ກ່ອນ. ປິ່ນມາແມ່ ມາກາບປິ່ນ ປິ່ນບໍ່ມີກໍມານົມເຢັນປິ່ນ. ເອີ ຊິເປັນເລີຍ ປິ່ນເປັນຜູ້ແມ່ນະ. ເອົາຊາມມາຕົ້ມ ແມ່ໃສ່ອີກ. ຖ່າຍແມ່ຮູບ ນັ່ງກອງນະ ມືກອງໄປທາງຫຼັງແມ່ ແຕ່ເຮັດໜ້າບອກ ເອີ ປີມືກອງ. ເອັດ ໄປຕິ ແລ້ວກໍໄດ້ຖ່າຍຮູບດຽວກັນນະ ກອງເພິ່ນຢາກ. ບໍ່ ຢ່າແຫຼະ. ເອີ ລ້າງກໍໄດ້ ນີ້ກໍໄດ້. ປິ່ນ ປິ່ນດີໆແມ່ວ່າ ເອີ ປິ່ນກະເຈັດ ມັນເອົາມາ ປິ່ນເຈັດໃຫ້ແມ່ ໄປແລ້ວແມ່ ຊອກເງິນມາຢູ່ເບິ່ງ. ຊອກເງິນມາ ມີບໍ່ 50 ແມ່ 50 ມັນກິນ. ລ້າງຕີນແດ່ຕິກ. ຕິກລ້າງຕີນພ້ອມຕິກ ຕີນແມ່ຫັ້ນນະ ເອົາໄອ້ຕີນນີ້ລ້າງກໍໄດ້. ໝົດແລ້ວ. ບໍ່ລ້າງແມ່ ລ້າງແມ່ ເພິ່ນກິນໄວ້ລ້າງ ເອີ ລ້າງ ລ້າງນ້ຳໄດ້ໄໝ? ສະໄໝປີໃໝ່. ໂອ້ ຝາກເງິນມາຫຼາຍວະ. ປີນີ້ບໍ່ມີເງິນ ກູເອົາມາເສີອັນ ມັນກໍບໍ່ມີເງິນກໍ. ເອັມ ນ້ຳ ເອັມ ນ້ຳ. ນີ້ຄືໄດ້ ໄປກິນໃນຮ້ານຫຼາຍກໍພໍ ເຮັດສາມເທື່ອ. ຢາກສຸມມາອີພໍ່ອີແມ່. ໄປກ່ອນຢູ່ລຸ່ມມານີ້ວ່າຊິຊວນທີ່ນີ້ ກໍຈະໄປອິນພຸ້ນ ກໍມື້ແລງຍັງເນາະ. ຮະ? ມື້ແລງເນາະ. ເອີ ເຮົາຊິໄປເລາະສຸມ ເອີ ໄປສຸມມາພຸ້ນ ແລ້ວກໍໄປເລາະສົ່ງພະ ມື້ແລງເນາະ. ເອີ ໄປພຸ້ນມາແລ້ວພຸ້ນ ກິນຢູ່ນີ້ເນາະ. ເອີ ກິນຢູ່ນີ້ກໍໄດ້. ແລ້ວຊິໄປໃສ? ຊິໄປຂວັນເຂົ້າລຸ່ມຫັ້ນນະ. ເຮືອນແມ່ມືດເດ້. ຂວັນເຂົ້າແລ້ວກໍສຸແລ້ວ ແລ້ວເນາະ ກໍເປັນອັນເສັດແລ້ວຮຽບຮ້ອຍ ມີແຕ່ປິ່ນແກ້ວສຸມມາພໍ່ແມ່ບັດນີ້. ຕອນນີ້ກະມາຮອດອັນເຮືອນເອື້ອຍອູແລ້ວ ກຳລັງຊິສຸມມາແມ່ຈັນກັບພໍ່ຈ້ອຍ. ບໍ່ມີດອກໄມ້ຫວາເອື້ອຍອູ? ບໍ່ບອກເອື້ອຍເນາະ ຄິດວ່າອັນແທ້ເດັດເອົາດອກຄູນຢູ່ໂຮງຮຽນຫັ້ນມາ. ອັນນີ້ແມ່ນນ້ຳອັນສຸມມາ ບໍ່ມີດອກໄມ້ໃສ່ ມີແຕ່ເປັນອັນຂີ້ໝິ່ນ ແລ້ວກະນ້ຳຫອມ. ປະ ໄປເອົາປະ ໄປເດັດເອົາດອກໄມ້ມາໃສ່ ມັນຈຶ່ງອັນຄືເນາະ. ອັນນີ້ກໍເປັນຮ້ານປີ້ງ ຮ້ານຕຳຂອງອາແກ້ວ. ເດ້ ແມ່ຄ້ານະ ເຈົ້າຂອງຮ້ານ. ໄດ້ຂາຍດີບໍ່ອາແກ້ວ? ບໍ່ໄດ້ປິດຮ້ານດອກມື້ນີ້. ຍັງປີ້ງຢູ່ນະ. ຫວາ ດຽວຈັກໜ້ອຍຊິມາຊີມເບິ່ງ ຊິມາອຸດໜູນ. ມື້ນີ້ປິດຮ້ານກ່ອນມື້ນີ້. ມາສຸມມາ ແລ້ວກະຊິໄປສົງພະ. ປິດມື້ນີ້ນະ ເຂົາແຊັດມາອັນນັ້ນຢູ່. ໂອ້ ປິດເດີ. ມາປິດເອົາດອກພຸດ ດອກພຸດ ດອກແກ້ວເນາະນີ້. ເດັດເອົາດອກ ເອົາເຍີະໄດ້ໄໝ? ບໍ່ຂໍເລີຍ ເດັດເອົາເລີຍ. ຂໍແດ່ເດີ ເຈົ້າຂອງບໍ່ຢູ່ ຢູ່ບໍ່ຢູ່ກໍບໍ່ຮູ້. ເດ ຝາກຢູ່ເດ. ອຶບ ຮະ ອີຊັນດີ ວ່າສົງພະ ຢາກກິນຕຳວ່າຊັ້ນ ຢາກກິນ ເປີດອັນຕຳໃຫ້ນີ້ດູ. ມື້ນີ້ຕິກປິດຮ້ານເນາະ ປິດຮ້ານແລ້ວກໍແຊັດ ທັງແຊັດທັງໂທນະ ມີຄົນມາສັ່ງຕຳ. ບໍ່ທັນເດ້ ຖ້າບໍ່ປິດເຮົາກໍບໍ່ທັນມາສຸມມາເນາະ ບໍ່ທັນມາສົງພະອີ່ຫຍັງເລີຍ. ຕ້ອງໄດ້ປິດມື້ໜຶ່ງ ມື້ອື່ນກໍເປີດຄືເກົ່າ. ເຂົາເຈົ້າກໍວ່າຢາກໄປສົງພະ ວ່າຊິໂທຖາມອາປາກ່ອນ. ແຮບອັນ ເອື້ອຍອູບໍ່ບອກເນາະ ແທ້ລະເອົາອັນດອກຄູນຫັ້ນນະ ຢູ່ໂຮງຮຽນຫັ້ນນະ ບັກຫຼາຍ ອີ່ແມ່ກໍເອົາຢູ່ຫັ້ນແຫຼະ. ເອົາດອກຄູນໄປໃສ່ຮ້ານ ໃສ່ເຮືອນ ໃສ່ລົດ ໃຫ້ມັນຄ້ຳມັນຄູນ ເພິ່ນວ່າ. ປີແລກວ່າຊິໄດ້ສຸມມາພໍ່ແມ່. ໂອ້ ລູກຊາຍທໍລະພີ. ເດ້ ເຮັດດີແລ້ວ ບໍ່ໄດ້ຊວກ ບໍ່ໄດ້ແລ້ວເນາະ ຊ້ຳສຸມມາເນາະ. ແມ່ນຫັ້ນແຫຼະ ແລ້ວກໍເຮັດຕາມຮີດຕາມຄອງ. ຮີດຄອງທີ່ບໍ່ຢູ່ບ້ານຈັກປີນະ ຮີດຄອງໄດ້ເລີຍ. ເອົ້າ ກໍຕ້ອງໄດ້ມາ. ເອົ້າ ປີນັ້ນກໍມາຕົວະ. ອ້າວ ຊິບໍ່ໄດ້ມາເດ ເຈົ້າຍັງມາເຫັນຂ້ອຍຢູ່ອັນນັ້ນຢູ່ ຢູ່ຟ້າໃສຢູ່. ວ້າ ປີນັ້ນນັ້ນເພິ່ນຍັງເປັນຜູ້ບ່າວເດ້ ອົກຫັກໃໝ່ໆຕິ. ແມ່ນຫວາ? ເພິ່ນວ່າ ເອົ້າ ເພິ່ນຈື່ຢູ່ຫວາ? ເພິ່ນຍັງວ່າອັນໃດເກາະ ເພິ່ນມາເຫັນອັນຕິກຢູ່ຮ້ານເນາະ ຮ້ານເບຍແຫຼະ ໄປຫຼິ້ນມາເດ້ ໄປຫຼິ້ນມາລະອັນ ໄປເຈີກັນຢູ່ຮ້ານຫັ້ນນະ. ໂອ້ຍ ຍັງງາມຄືເກົ່າເນາະ ຕິກລະວ່າ ໂອ້ຍ ງາມກ່ອນເກົ່າຫັ້ນຕິ. ເພິ່ນວ່າບໍ່ເຖົ້າບໍ່ຫຍັງເນາະ ເພິ່ນວ່າ ເອີຍ ເຮັດລົມດີອີກ. ວ່າດຽວນີ້ແມ ວ່າດຽວນີ້. ເອົານີ້ໆ ເອົາໄປລ້າງກ່ອນເດີ. ເອົາ ໂທມາອີກລະ. ກູວາງເງິນຫຼາຍໆ ຊິໄດ້ອີ່ພໍ່ອວຍພອນກູຫຼາຍແທ້ຫຼາຍວ່າ. ບັດນີ້ມຶງວາງເງິນ ບັດມຶງລ້ານ ບັດມຶງ ບັດທີ່ຮອດມຶງ ເທົ່ານີ້ເດີ. ສະຫວັດດີປີໃໝ່ລູກເດີ. ເອົາ ເຈົ້າພໍ່ນ້ອຍແຫຼະ ກໍຕາມເງິນເລີຍເນາະ ເງິນ. ຄິດຄອນເທັນ ເຮັດຄອນເທັນໄປ ກູວ່າດັງເດ້. ຕະຫຼົກ ຕະຫຼົກກ່ອນເດີ ອີ່ພໍ່ເວົ້າຍາວເດີ. ລູກຢູ່ດີມີແຮງ ວ່າຈັ່ງຊີ້ ແຕ່ວ່າເວົ້າໄປໂດນນັ້ນລະ ເຮົາຊິເຮັດສຽງ ພໍເລີຍ ມາຮອດອີ່ບັກເຕີນ ຢູ່ດີມີແຮງລູກ ປີໃໝ່ ພໍຄືບຶດດຽວເລີຍ ກໍຕາມເງິນເລີຍເນາະ. ໃຫ້ຫຼາຍອວຍພອນຫຼາຍ ໃຫ້ໜ້ອຍອວຍພອນໜ້ອຍ. ວ້າ ເປັນຕັບ ເປັນຕັບ. ເຮັດຕະຫຼົກກັນ. ຖ່າຍລົງຕັ້ງຫວາ? ອັນນີ້ເປັນກະດານອໍໂຕ້ ກະດານຮຽນໜັງສື. ວ່າຖ່າຍຄລິບຕະຫຼົກກ່ອນໂຕ້ຍ. ເປັນປີໃໝ່ຟ້າໃໝ່ ໄດ້ມາອວຍພອນພໍ່ກັບແມ່ໃຫ້ສຸຂະພາບແຂງແຮງ ແລ້ວກະມາສົມບັດສົມມາພໍ່ແມ່ ສິ່ງໃດເວົ້າບໍ່ຖືກບໍ່ຕ້ອງ ທາງການກະທຳວາຈາອັນໃດກະດີ ໃຫ້ພໍ່ແມ່ອະໂຫສິກຳໃຫ້ເດີ ເດີ. ກັນ ແປງທໍ່ນ້ຳໃຫ້ມັນແລ້ວ. ບໍ່ແລ້ວເທື່ອຫວາ? ມີເວນເຮັດມາແຕ່ກຳເນີດ ມີເວນເຮັດຄົນດຽວແລ້ວສົມບັດ. ປີໃໝ່ລ່ຳລວຍ ປອດໄພ ສຸຂະພາບແຂງແຮງທຸກຄົນເດີ. ຂໍໃຫ້ມີສິ່ງດີໆເຂົ້າມາໃນຊີວິດ. ປາ ອີ່ພໍ່ຫວາ? ຕອນນີ້ບໍ່ມີນະ. ນັ່ງກັນສາມເຈັດຄົນ ສາມສີ່ຄູ່. ໄມ້ອັນເດີ ໄມ້ ຮຽນໜັງສື. ຕົ້ນ ຈົມຊອກດູ ແລ້ວຊິຖ່າຍຮູບເອົາບາດໜຶ່ງໄວ້. ຕົ້ນ ຈົມຊອກຖ່າຍຮູບບາດໜຶ່ງ. ຕາຍແທ້ ບໍ່ໄດ້ຊື້ຄລິບ. ເອົາ ໂອ້ຍ ຍັງບໍ່ແລ້ວເດ້ເນາະ. ເອົາ ອຸຄຳມາແມ່ ອຸຄຳ. ຊື້ເລກເອົາເອງປີໃໝ່. ໂອ້ຍ ສ່ຳນີ້ເນາະ. ໂອ້ຍ 16 ເດ້ມື້ນີ້ນະ ເລກໄທເດ້ ເລກໄທ. ເລກທີ່ເບິ່ງ ເບິ່ງຢາກໄດ້ເງິນກໍຄືວ່າແລ່ນມາຫາເດີ. ຢ່າລືມ ຢ່າລືມ ເອົາເບິ່ງ ເອົາ ສາທຸ ສາທຸ ຂໍໃຫ້ມີສຸຂະພາບແຂງແຮງ ໝັ້ນຄົງ ໃຈແຂງແຮງ ໂຕ ໂຕຟັງ ໂຕລ້ຽງ ໂຕໃຫຍ່ ມັນສູງ ມັນບານແກ້ວ ໂຕຫຼັກຂອງຄອບຄົວເດີ ສາທຸ. ຜູ້ໃດກໍລູກຄ້າເມືອກ່ອນ ນາງໂພດ. ໂອ້ຍ ນັ່ງກໍເຈັບຫຼັງ ລຸກກໍເຈັບແອວ. ເບິ່ງເລກ ຊື້ເລກກ່ອນ. ກົ້ນ ເຮັດແຕ່ກົ້ນແຕ່ຕົນ. ເອີເນາະ ເປັນໃຫຍ່ເພິ່ນ. ມື້ລູກເມືອຈະໝູ່ ເມື່ອຍເຊົ້າແລ້ວ ເຮົາຂຶ້ນລົດໄຟຕອນຊ່ວຍ. ທີ່ ອັນ ເມື່ອວານນີ້ ອັນ ເດຍຫຼັງເລື່ອງ ຕອນນີ້ມາຮອດອັນເຮືອນນ້ອງກຸກກິກແລ້ວເນາະ ກຳລັງຊິສົມມາແມ່ຕູ້ສີ ແຕ່ວ່າອີກຈັກໜ້ອຍພຸ້ນແຫຼະ ແລ້ວເຈົ້າເຮົາກໍຊິໄປສົງພະກ່ອນ ເພາະວ່າວັດກໍຢູ່ໃກ້ໆນີ້ເນາະ. ມີສາວແຊນດີ້ເນາະ ແມ່ຄ້າຂາຍປານ ແລ້ວກະສາວວິໄສ ຢ້ານແຕ່ດຳນະ ຢ້ານແດດນະ ປານນັ້ນ ຜີຢ້ານແດດ. ເພາະວ່າວັດຢູ່ໃກ້ໆນີ້ ເຮົາກໍເອົາລົດໄປຈອດໄວ້ເຮືອນນ້ອງກຸກກິກ ແລ້ວກໍພາກັນຍ່າງໄປເນາະ ແລ້ວກໍຮອດວັດລະ. ແດດຮ້ອນມາກ. ພໍດີມາຮອດວັດແລ້ວທຸກຄົນ. ດຽວໃຫ້ປ້າເຂົາສົ່ງກັນເບິ່ງ ຖ່າຍຄລິບກັນ. ເອົ້າ ປີນີ້ເພິ່ນອັນນັ້ນເນາະ ອັນນັ້ນ ເຮົາສົ່ງແລ້ວເອົາມືຕຸບໆໆໃສ່ຫົວເຮົາກໍໄດ້ນະ. ໂອ້ ລົມ ບໍ່ມີໃຜມາສົ່ງເລີຍເນາະ. ຢ້ານແມ່ນເຂົາເຈົ້າມາສົ່ງແຕ່ມື້ວັນທີ 14 15 ລະ. ມື້ນີ້ມື້ສຸດທ້າຍ. ສົ່ງແລ້ວ ແລ້ວກໍເອົານັ້ນ ຕົງເອົານ້ຳສົງພະມາສະລ້າງສິ່ງທີ່ບໍ່ດີເນາະ ຄວາມເຊື່ອ. ໝົດກ່ອນເນາະ. ມີໝ່ອງສ່ຽງສີເດ້ນີ້. ອາ ປ້າຈັບກ້ອງໃຫ້ແດ່. ເຫັນແມ່ ໄປຮູ້ໄດ້ນະ. ໂອ້ຍ ໄອ້ຈົວຕິນະ ເສືອນ້ອຍ ອາບນ້ຳຕາຈະມາແລ້ວ. ອາ ປ້າຈັບອັນກ້ອງໃຫ້ແດ່. ເອົາອັນກໍ ຖ່າຍລວງນີ້ໄປລວງພຸ້ນນະຕິ ລວງນີ້ກໍໄດ້ເນາະ. ເອົ້າ ເອົ້າ ເອົ້າ. ກຸ່ມຮອດຕົງນີ້ນະ ກຸ່ມນີ້ໄປພຸ້ນລາວຂຶ້ນຢູ່ນະ. ເບິ່ງນີ້ນະ ເບີ 2 ຫຼືເບີ 20? ເອົາ ບໍ່ຮູ້ແຫຼະ ພຽງກັນເນາະ ຊິໄດ້ເບິ່ງໄປຈະບອກເນາະ. ເອົາເບິ່ງໃໝ່ເດ້ ເລກ 2 ເລກ 20. ຈັ່ງຫວະ ໂອ້ ສຽງກັບແມ່ປາ ເຮົາຊິໄປດອຍຕຳໃສ່ອີກ ຕິກເປີດ. ອຸ້ຍ ເອົາມາ ບໍ່ໄດ້ເພາະເລີຍ. ເບີ 2 ຫຼືເບີ 20? ເບີ 20. 20 ຫວາ ຫຼື 2? 20. ເບິ່ງ ເບິ່ງ ເນາະ ເບິ່ງ ຫຼືເຮັດໄມ້ແບບນີ້ເວີຍ ເຮັດຂຽນສອງເລກແບບນີ້ເນາະ 20 ຕິ ເພິ່ນຕິ 20 ສອງຕ້ອງເອົາ 20. ຕອນນີ້ເຮົາກໍສົ່ງພະແລ້ວແລ້ວເນາະ ວັດໜຶ່ງ ແລ້ວກໍຊິໄປສຸມາແມ່ຕູ້ສີ ແລ້ວຈຶ່ງອອກໄປອີກວັດ ບ້ານຄອນວັດ ແລ້ວຈຶ່ງອອກໄປວັດບ້ານວັງຫຼວງ ເປັນສາມວັດ. ແຕ່ວ່າໝູ່ນີ້ຊິໄປນຳບໍ່? ໄປນຳກັນບໍ່? ຈິງຫຍັງລະ? ເຮົາບໍ່ໄປນຳກັນ. ໃສ່ ມາພີ່ນະ ເອົາ ຫຼັງຈາກໄປອັນສົ່ງພະມາແລ້ວກໍຊິມາສຸມາຕູ້ສີ. ມາ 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 ປາທະເລຊີເຮົາເຈົ້າ. ເຮັດຄືເກົ່າຫັ້ນແຫຼະເນາະ ທຸກຄົນເນາະ ຮີດເຮົາ. ຄຳດີອອໂຕ້ແມ ຫຍັບໄປ ຫຍັບໄປ ຫຍັບໄປອີກ. ອີບໃຫ້ແມ່ແລ້ວ. ທູ່ນັ້ນໄວ້ ທູ່ທວດໄດ້ໄວ້. ໂອໂຕ້ນີ້ຫຼິ້ນເນາະ ບໍ່ທອງ ຫຼິ້ນເນາະ ໝໍນີ້ຫຼິ້ນເນາະ. ໂອ້ຍ ໂອ້ຍ ໂອ້ຍ. ໂອ້ຍເນາະ. ເອົາຕູ້ນະ. ຕົງນ້ຳໃຕ້ສອງແມ່ຕູ້ ຕ້ອງຂຶ້ນຕາເດີ ຂຶ້ນຕາເດີ ຂຶ້ນຕາເດີ ແມ່ ອ້າວ ເປັນ ໂອ້ຍ ຮ້ອນເລັກນ້ອຍເດີ. ເອົາມືຕົກ ເພື່ອນທີ່ເຮຍບໍ່ໄລ່ຕິດແອດ້ວຍເນາະ. ໜ້າທີ່ຈະຕິດແອເລີຍນະເນາະ. ເພື່ອນເຮຍບໍ່ໄລ່ເນາະ. ໄປໃສລະນີ້? ອ້າວ ສາວຄູນເພິ່ນບໍ່ອັນນັ້ນນະ ເພິ່ນເຮັດລະຕິ. ດີໃຈເລີຍ. ນີ້ເພິ່ນພັດລົມເນາະ ຮາຕາລີເນາະ ບໍ່ທອງ. ເປີດພັດລົມອະ. ຮາຕາລີເນາະ. ເນາະ. ບັດນີ້ມາວັດທີສອງແລ້ວທຸກຄົນ. ອັນນີ້ແມ່ນວັດອັນບ້ານຄອນວັດເດ້ນີ້ເນາະ. ອັນນີ້ແມ່ນວັດບ້ານຄອນວັດ ຢູ່ໃກ້ໆບ້ານນີ້ແຫຼະ ໃກ້ເຮືອນ. ແດດຮ້ອນໆ ອາກາດໂຄດຮ້ອນທຸກຄົນ. ວັດທີສາມນີ້ໜ້າຈະບໍ່ໄດ້ໄປສຳລັບວັດວັງຫຼວງ ແຕ່ເພາະວ່າວັງຫຼວງນີ້ຢູ່ໄກເດ້ ຍັງຢູ່ໄກຈາກບ້ານເຮົາຢູ່. ຮະ? ໄປບໍ່ລະ? ໄປກໍໄປ ອັນນີ້ພໍເຮັດໃໝ່ກ່ອນ. ຊິເຮັດໃໝ່ ຍັງກະສົ່ງເທື່ອລະໜ້ອຍນະ ບໍ່ແມ່ນຊິສົ່ງເບິດເດ ລະໄປສົ່ງເບິດມື້ກີ້ນີ້ ກໍໄດ້ເຮັດໃໝ່. ອັນນີ້ໄດ້ມາແຕ່ງນ້ຳສົງພະໃໝ່ຢູ່ເຮືອນຕິມື້ກີ້ ລະກະອອກມານີ້ເນາະ. ອາກາດຮ້ອນນະ ໄປຮອດຢູ່ຫວາ? ເອົາ ເພິ່ນກໍຫົດເລີຍ ບໍ່ໄດ້ ເບ້ຍ ໄປຊິໄປ ຜູ້ໃດຊິຖືພາເອົາມືໄປແນວນັ້ນບັດນີ້. ອະທິຖານແລ້ວກະຍົກ ບໍ່ຕ້ອງຫົດໝົດ ພໍແລ້ວ. ບໍ່ໄປ ເຈົ້ານ້ອຍ ຂາດອກໄມ້ເຂົາ ຂາດອກໄມ້ເຂົາຍັງ ນີ້ແບບເຮົາຫົດຢູ່ພຸ້ນ ແລ້ວກະຊິລົງມານີ້ເນາະ ລົງມາໃສ່ພະ ມາ ເພິ່ນກໍຫົດໜ້ອຍໜຶ່ງ ກໍໄປຫົດໜ້ອຍໜຶ່ງ ແບບອະທິຖານ ແລ້ວກໍຫົດ ແລ້ວກໍແລ້ວ ແຕ່ວ່າ ໄປເບິ່ງເພິ່ນບໍ່ໄປ ດອກໄມ້ເຈົ້າຄາໝົດແລ້ວຢູ່ນະ. ເອົ້າ ຫົດອີ່ຫຍັງທີ່ບໍ່ໄປນຳ ເພິ່ນບໍ່ຕ້ອງເອົາມືຕົງ ເພິ່ນ ເຂົາເຈົ້າກໍອະທິຖານລົງຫັ້ນແລ້ວກໍແລ້ວ. ຮະ ປ່ຽນກັນ ຂຶ້ນໄປເບິ່ງຈະຮູ້ວ່ານ້ຳໄປບໍ່ໄປ ຍ້ອນຫຍັງໄປ. ນີ້ກໍມາແລ້ວເນາະ. ໄປເອົາວັດທີສາມ ເອົ້າ ເພິ່ນຄືບອກແລ້ວນະ ໄປຕົງເອົານ້ຳສົງພະເດ. ໂອ້ ມາຫຼາຍເລີຍ. ເອົ້າ ກໍຫຼາຍ ກໍມາແລ້ວເນາະ ຊ່າງວ່າ ອັນຟິດບໍ່ມີເນາະ. ຄ່ອຍໆສົ່ງອັນ ເທື່ອລະໜ້ອຍ ເທື່ອລະໜ້ອຍໃສ່ອັນ ແຕ່ລະອັນ ແຕ່ລະອົງ. ທຳມະດາຕ້ອງມີອັນການນັ້ນເນາະ ຈອກຫັ້ນເຮົາລືມ. ບໍ່ເປັນຫຍັງ ເພິ່ນກະຫົດສົ່ງໄປເທື່ອລະໜ້ອຍ. ຢ່າວ່າໄດ້ເອົາມືວິດ ໂອ້ ບໍ່ແມ່ນແມວເນາະ. ເພິ່ນບໍ່ຢາກເບິ່ງ ເພິ່ນບໍ່ຢາກເຕັມໃຈ ເພິ່ນກະອັນນັ້ນໜ້ອຍໜຶ່ງ. ໂອ້ຍ ພະຮູບນັ້ນກິນຫຼາຍຄ່ອຍເລີຍ. ໂອ້ຍ ເວົ້າຫຼາຍແນວຫຼາຍ. ອາບນ້ຳໂດຍສະເພາະເດີ ສົງພະຍາພໍ່ ອາບນ້ຳໃຫ້ຍາພໍ່. ບໍ່ ວັດທີສາມ. ອັນນີ້ກໍມາຮອດວັດທີສາມແລ້ວທຸກຄົນ. ອັນນີ້ເປັນວັດວັງຫຼວງເດີ ແຕ່ວ່າເພິ່ນເອົາພະຂຶ້ນແລ້ວເນາະ. ເພິ່ນຈະມີອັນເຊີນພະພຸດທະຮູບອັນນັ້ນລົງມາ ແບບວ່າໃຫ້ອອກຕົນຍາດໂຍມໄດ້ມາສົງພະເນາະ ມາຢູ່ຂ້າງຫຼັງພີ້ ແຕ່ວ່າເພິ່ນເອົາຂຶ້ນແລ້ວນີ້ເນາະ ເພາະວ່າມີຂີ່ໄກແລ້ວ ມີຄົນບອກວ່າເພິ່ນເອົາພະຂຶ້ນແລ້ວນີ້ ກໍຄືໝ່ອງນີ້ເດ້ ທີ່ເພິ່ນສົງພະນະ. ແຕ່ບໍ່ເປັນຫຍັງເນາະ ເຮົາຊິສົງຢູ່ອ້ອມວັດເອົາເນາະ. ນີ້ ອັນນີ້ແມ່ນບ່ອນສົງພະ ແຕ່ວ່າເພິ່ນເອົາຂຶ້ນລະ ເຮົາກໍໄປສົງຢູ່ພຸ້ນເອົາ. ພຸ້ນນະ ເພິ່ນເອົາພະຂຶ້ນແລ້ວ. ຮະ? ຢູ່ເນີພຸ້ນ ພຸ້ນນະ. ໄປສົງຢູ່ ຮະ? ຢູ່ເທິງກໍໄດ້ຫວາ? ເອີ ວ່າຈະໄປສົງຢູ່ອັນຫຍັງເກາະ ເຂົາເອີ້ນວ່າສິມພະຍານາກຊີ້ຫວາ? ແມ່ນແຫຼະ. ເຮົາກໍທຳມະດາຕ້ອງມີອັນຟິດໆໆ ແຕ່ວ່າເຮົາບໍ່ມີ ເຮົາບໍ່ມີ ເຮົາກໍຊິອັນນັ້ນເອົາ. ອັນນີ້ກໍຄືວັດບ້ານວັງຫຼວງເນາະ. ໄກຈາກບ້ານເຮົາອີກສອງບ້ານ ເພິ່ນຈຶ່ງມາຮອດໄດ້ນີ້ ໄກຢູ່ເດ້. ເປັນພະອົງໃຫຍ່. ໝົດ ເຮົາໄປສົງຢູ່ ເພິ່ນເອີ້ນວ່າອີ່ຫຍັງເກາະ ພະຍານາກນະ. ໂອ້ ອັນນີ້ເພິ່ນສ້າງອັນນີ້ອີກລະເດ້ ນີ້ເນາະ ຈະເປັນອີ່ຫຍັງເກາະ ເປັນງູພະຍານາກເນາະ. ເອົາ ເພິ່ນກໍເອົານີ້ໄປສົງເດ້ ເພິ່ນກໍຫົດ ແລ້ວກໍມີແມ່ທໍລະນີ. ໂອ້ ເພິ່ນກໍຫົດຕ່ຳໆກໍໄດ້ ດາວຫົດສູງ. ຢູ່ແຖວນີ້ເຂົາເຈົ້າກໍກິນໄດ້ເນາະ ແບບວ່າມັນມີສຽງເພງອີ່ຫຍັງນະ ຫົດແນວລະໜ້ອຍກໍຫຍັງກໍໄດ້. ແລ້ວກໍມີບ່ອນອີ່ຫຍັງເກາະ ສິລາຈາລຶກນະ ເພິ່ນຄົ້ນພົບເປັນຫີນເກົ່າບູຮານເນາະເດ້. ແລ້ວເຮົາກໍມາສົງນີ້ອີກ ໃຫ້ທັນວາມາສົງ. ບໍ່ລະ ເອົາບໍ່ລະ ເອີ ດີ ສົງນີ້ກັນແມ່. ເອົາ ອັນນີ້ແມ່ນກ້ອນຫີນ ດຽວກໍ ສິລາຈາລຶກອີ່ຫຍັງເພິ່ນແຫຼະ ເປັນວັດເກົ່າວັດແກ່ເນາະ ແລະເພິ່ນຄົ້ນພົບໄດ້ ແລ້ວເພິ່ນກໍເອົາມາໄວ້ທີ່. ເອົາເຂົ້າເດ້ ແບບບໍ່ຄິດຫາເລີຍເນາະ. ເອົາ ມັນນ້ອຍ ເຮົາກໍສູງແນວນ້ອຍ ມັນເຫຼືອໜ້ອຍດຽວ ເບິດເລີຍ ພໍດີຍັງອັນໜຶ່ງຢູ່. ອັນນີ້ເປັນວັດບ້ານວັງຫຼວງ. ເອົາ ອັນນີ້ຄລິບຢູ່ນີ້ມັນສັ້ນເນາະ ເພາະວ່າອອກໄປນອກມັນກະຝົນຫັ້ນນະ ສຽງເພງ ສຽງເພງຫຼາຍ.